ສະບາຍດີທຸກຄົນ, ສຳລັບເມນູມື້ນີ້ເນາະ ກະຊິມີບ້ານໆອີກລະທຸກຄົນ. ມື້ນີ້ກະຊິມີປີ້ງປາທູຕົ້ມໄຂ່ ໜຶ້ງເຂົ້າໜຽວ ແຈ່ວໝາກເຜັດອ່ອນຫັ້ນນະ ລະກະຂົ້ວໄຂ່ມົດແດງເນາະ. ມື້ນີ້ເຮັດອາຫານໃຫ້ແມ່ຕູ້ກະສາມມື້ນັ້ນແຫຼະ ທັງເຊົ້າສວຍແລງ ເພາະວ່າເຮັດເທື່ອດຽວລະແລ້ວເລີຍເນາະ ເພາະວ່າເລີກວຽກກະຄ່ຳລະນະ. ຝົນຫາກໍຕົກ ກະເລີ່ມອາກາດຮ້ອນອີກລະທຸກຄົນ. ອັນນີ້ໝາກເຜັດເຮົາເກັບມາ ເຮົາກະຊິບໍ່ເອົາໝາກເຜັດຢູ່ສວນນີ້ແຫຼະ ແຕ່ວ່າຊິໃສ່ໝາກເຜັດທີ່ບໍ່ແກ່ປານໃດ ເອົາໝາກເຜັດອ່ອນນະ ມັນຈັ່ງບໍ່ເຜັດເນາະ ລະຕຳໃສ່ປີ້ງຫົວຜັກບົວໃສ່ເນາະ. ມັນກະຊິກິນງ່າຍແດ່ ມັນກະຊິມີລົດຊາດບໍ່ເຜັດ ບໍ່ ແມ່ຕູ້ລາວກິນເຜັດບໍ່ໄດ້ນະ. ອັນນີ້ກະຊື້ຜັກຫວານມາມື້ວານນີ້ເນາະ ຕອນທຳມະດາວ່າຊິຊື້ມາແກງໃສ່ໄຂ່ມົດ ເຜອີນວ່າແມ່ຕູ້ລາວບໍ່ມັກແກງຫັ້ນນະ ເພິ່ນບອກວ່າເຮັດລວກເອົາ ລະກະຂົ້ວເອົາໄຂ່ມົດເອົາ ກະເລີຍຊິແບ່ງໄປກິນຫ້ອງການນຳ. ປາທູລາວກະຊິເອົາໂຕດຽວນັ້ນແຫຼະ ໄຂ່ກະຄົນລະໜ່ວຍເນາະທຸກຄົນເນາະ ກະຊິຕົ້ມປະມານນັ້ນແຫຼະ. ປາທູໜ້າງໍຄໍຫັກ ກະແຕະນີ້ນະກະ 65,000 ເດ້ທຸກຄົນ ບໍ່ໄດ້ຖືກເດ້ ປາທູຊື່ໆກະໄດ້. ໃຜມັກນົວກະໃສ່ຫຼາຍເນາະ ສຳລັບແຈ່ວເນາະທຸກຄົນເນາະ. ບາງຄົນກະຊິມັກໃສ່ແຕ່ເກືອ ບາງຄົນກະຊິໃສ່ນ້ຳປານຳນະ. ອັນນີ້ກະຊິໃສ່ທັງເກືອນ້ຳປາເນາະ ໃສ່ຢ່າງລະໜ້ອຍ. ອັນນີ້ໄຂ່ມົດກະຊື້ມາມື້ວານນີ້ແຫຼະ ແຕ່ວ່າເອົາມາໃສ່ ລ້າງແລ້ວກະເອົາໃສ່ຊ່ອງຟຣີດໄວ້ ກະລືມເອົາອອກ ປະໄວ້ນະ ອອກໄວ້ບ່ອນຊັ້ນແຂງຫັ້ນນະ ມັນກະເລີຍຢາກແຂງເດ້ໜ້ອຍໜຶ່ງເນາະ. ເນຍ ແມ່ຕູ້ເພິ່ນຈະມັກປະມານນີ້ແຫຼະ ເພິ່ນກະຊິບໍ່ໄດ້ໃສ່ອີ່ຫຍັງຫຼາຍສຳລັບຂົ້ວໄຂ່ມົດເນາະ. ອັນນີ້ກະຊິມາລວກຜັກ ຜັກບົ້ງນຳ ກະຊິເກັບຜັກບົ້ງຢູ່ນີ້ແຫຼະ ຜັກບົ້ງງາມໆນະ. ຝົນຕົກໃສ່ມື້ວານ ມື້ກ່ອນຫັ້ນກະເຮັດໃຫ້ມັນຍອດປົ່ງຂຶ້ນເລີຍແຫຼະທຸກຄົນ. ບາດນີ້ເພິ່ນຊິ ຜູ້ເຖົ້າເນາະ ເຮົາບໍ່ມີແກງ ເຮົາກະເອົານ້ຳລວກຜັກນີ້ແຫຼະເນາະ ເພາະວ່າແມ່ຕູ້ບາງຄັ້ງລາວກະສົດຫັ້ນນະ ສົດນ້ຳລວກຜັກ ແລ້ວກະຈ້ຳແຈ່ວ. ມື້ນີ້ກະຊິມີທັງເຂົ້າໜຽວເຂົ້າຈ້າວຫັ້ນແຫຼະ ແຕ່ວ່າຫຸງເຂົ້າຈ້າວປະໄວ້ນຳ ກະມີເຂົ້າໜຽວນຳເນາະທຸກຄົນເນາະ. ອາຫານທີ່ເຮັດຕອນເຊົ້ານີ້ນະ ກະບໍ່ໄດ້ງ່າຍເດ້ທຸກຄົນ. ຂະໜາດເຮັດອັນງ່າຍໆຈັ່ງຊີ້ນະ ກະໃຊ້ເວລາຊົ່ວໂມງກວ່າພຸ້ນໃດ ມັນຈຶ່ງແລ້ວ. ໝາກເຜັດໜ່ວຍໃຫຍ່ຊື່ໆໃດທຸກຄົນ ມັນບໍ່ໄດ້ເຜັດຫັ້ນນະ ເອົາໜ່ວຍອ່ອນເນາະ. ຕອນເຊົ້າກະຊິດັງໄຟທຸກມື້ແຫຼະ ດັງໄຟ ຟືນໝົດແລ້ວກະດັງຖ່ານເນາະ. ແຕ່ວ່າຕອນທຳອິດຕື່ນມາກະຊິໜຶ້ງເຂົ້າ ຫຸງເຂົ້າປະໄວ້ກ່ອນ ແລ້ວກະຊິມານີ້ແຫຼະ ດັງໄຟ ແລ້ວກະຕົ້ມນ້ຳ ບໍ່ແມ່ນຕົ້ມນ້ຳດອກທຸກຄົນ ອຸ່ນນ້ຳຫັ້ນນະ ເພາະວ່ານ້ຳຕົ້ມຢາແມ່ຕູ້ ເຮົາຕົ້ມເປັນເທື່ອລະມັນໄດ້ສີ່ຕຸກນະ ຕຸກລິດເຄິ່ງຫັ້ນນະ. ເຮົາກະຊິມາອຸ່ນມື້ລະສອງຈອກ ມື້ລະສາມຈອກເນາະ ເພາະວ່າໂຕເອງກິນຈອກໜຶ່ງ ແມ່ຕູ້ກິນສອງຈອກເຊົ້າແລງເນາະ. ກະຊິອຸ່ນໃຫ້ມັນຮ້ອນ ມັນຟົດ ແລ້ວກະຊິປົງລົງ ແລ້ວກະຊິມາແຕ່ງກິນຕໍ່ນະ. ທຸກມື້ກະຊິປະມານນີ້ລະທຸກຄົນ. ນີ້ລຽບຮ້ອຍໝົດແລ້ວ ເປັນຕາໜ້າແຊບບໍ່? ແຊບໄດ໋ທຸກຄົນ. ສຳລັບຄລິບນີ້ກະມີເທົ່ານີ້ເນາະ. ບາຍບາຍ ພົບກັນໃໝ່ໃນຄລິບໜ້າ. ເມນູໜ້າບໍ່ຮູ້ຊິເປັນອີ່ຫຍັງເດີ. ກະຊິແມ່ນອາຫານພື້ນບ້ານຄືເກົ່ານີ້ແຫຼະທຸກຄົນ ແຕ່ກະຊິສະຫຼັບສັບປ່ຽນກັນໄປເນາະ. ງ່າຍແດ່ຍາກແດ່ເນາະ. ບາຍບາຍ.